ນັກຮຽນມາຮອດແລ້ວທຸກຄົນເນາະ. ມື້ນີ້ນັກຮຽນມາຮຽນເປັນປົກກະຕິເນາະ. ໂດຍ ມານຳກັນຈັກຄົນທັງໝົດ? ແປດຄົນ. ແປດຄົນເນາະ. ແມ່ນ ແປດຄົນທຸກຄົນເນາະ. ຄືມາຜູ້ດຽວ ຮອດຜູ້ດຽວມື້ນີ້ ເຂົາເຈົ້າຍັງບໍ່ຮອດຫວາ? ເຂົາເຈົ້າຊິມາຕາມຫຼັງ. ຊິມາຕາມຫຼັງທຸກຄົນເນາະ. ແປດຄົນທີ່ວ່າໂຄງການຊ່ວຍເຫຼືອເພິ່ນນຳສົ່ງທຸກຄົນ ແປດຄົນມາເນາະ. ຕອນນີ້ມາຮຽນຜູ້ດຽວກ່ອນເນາະ. ເຮົາມາກ່ອນ ເຮົາກໍໄດ້ຮຽນກ່ອນເນາະ. ໂດຍ ເປັນຈັ່ງໃດຄືຢາກມາຮຽນຕັດຫຍິບ ເປັນຈັ່ງໃດ? ມັກໃນອາຊີບນີ້. ມັກໃນອາຊີບນີ້. ໂດຍ ມັກໃນອາຊີບນີ້ທຸກຄົນເນາະ. ຖືວ່າມາຖືກທາງແລ້ວເນາະ. ຖືວ່າລູກເພິ່ນມາຖືກທາງແລ້ວທຸກຄົນເນາະ ມາຖືກທາງແລ້ວ. ໃຫ້ເຂົ້າໃຈວ່າອາຊີບຕັດຫຍິບເປັນອາຊີບທີ່ບໍ່ລວຍ ແຕ່ຊ່ວຍຄອບຄົວໄດ້ທຸກຄົນເນາະ. ມາຖືກທາງແລ້ວ ເປັນອາຊີບທີ່ສັງຄົມຕ້ອງການທີ່ສຸດເລີຍທຸກຄົນເນາະ. ກຽມຕິດຕາມຕໍ່ໄປເດີ ແມ່ແກ້ວຈະອັບເດດໃຫ້ທຸກຄົນໄດ້ເບິ່ງວ່າແປດຄົນນັ້ນຈະມາແບບໃດເນາະ ຈະມາທະຍອຍທະຍອຍເຂົ້າມາເນາະທຸກຄົນເນາະ. ແມ່ແກ້ວກໍກຳລັງຈັດສັນສະຖານທີ່ໃຫ້ເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ຝາກເດີທຸກຄົນເດີ ຝາກຕິດຕາມແມ່ແກ້ວແດ່ເດີເນາະ. ຊ່ອງຢູທູບກໍຄືຊ່ອງຮ້ານແມ່ແກ້ວເນາະ ສອນຕັດຫຍິບເນາະ ຫຼືວ່າຕິກຕັອກ ເຟສບຸກເນາະ ຈະມີທຸກຊ່ອງທາງເລີຍທຸກຄົນເນາະ. ຝາກຕິດຕາມແດ່ເດີທຸກຄົນເດີເນາະ. ຂໍຂອບໃຈ.